ບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງມິວຫາກິນແບບວິຖີລາວເນາະ. ມາພໍ້ກັບແມ່ນ້ອງມິວ ມື້ນີ້ກະຕຽມໂຕຊິໄປແຍ່ໄຂ່ມົດແດງທຸກຄົນ, ແຕ່ວ່າໄດ້ຍິນຂ່າວວ່າທີມງານຂອງເຮົານີ້ຊິໄປປ່າທຸກຄົນເນາະ. ແມ່ນ້ອງມິວກໍເລີຍຕ້ອງລໍຖ້າເບິ່ງກ່ອນວ່ານາຍພານຄົນໃດຊິໄປ, ລໍລຸ້ນນຳກັນນະທຸກຄົນ. ຕອນລົງມາຈາກ ລອບໜ້ານີ້ລະ ລໍລົງມາປະມານບໍ່ເກີນອາທິດໜຶ່ງດອກເພິ່ນໄປນະ. ລໍລຸ້ນນຳກັນທຸກຄົນ ແລ້ວກໍລໍເບິ່ງຈັກໜ່ອຍເພິ່ນມາຮອດນະ ຊິມີທີມງານຄົນໃດແດ່ຂຶ້ນໄປລອບນີ້ນະເນາະ. ສຽງລົດທີມງານເຮົາມາຮອດແລ້ວທຸກຄົນ. ນີ້ມີໃຜແດ່ໄປມື້ນີ້? ໂອ້ ມາຮອດກ່ອນແລ້ວແມ່ທັບກຸ້ງເນາະ. ນີ້ເພິ່ນກໍໄດ້ຮ່ວມເດີນທາງໄປອີກແລ້ວເນາະ. ຫາຢູ່ຫາກິນກ່ອນ. ໄປ ມີໃຜແດ່ລະມາມື້ນີ້? ມີໃຜແດ່? ນີ້ ພານທອງ. ສະບາຍດີ ສະບາຍດີ. ໄດ້ມາຮ່ວມກັນ ບ່າວສັນຍາເນາະ ແລ້ວກະພານເປົາເນາະ ມາໄດ້ຮ່ວມທາງນຳກັນ. ໃສວ່າພານປ່າມາກ່ອນແຫຼະ? ພານປ່າໄປຮອດຕີນພູແລ້ວ. ຂຶ້ນແລ້ວພານປ່າ ພໍ່ນ້ອງມິວໄປສົ່ງແຫຼະ. ໃສແຫຼະ ຍັງອີກບໍ່ນີ້ຫາ? ຍັງອີກ ທາງອັນນັ້ນ ວີໂກ້ໜຶ່ງ. ໂອ້ ລອບນີ້ມາຫຼາຍເນາະນະທຸກຄົນ. ຍັງອີກລົດວີໂກ້ໜຶ່ງເຕັມຖັງ ເຕັມຖັງລົດນະທຸກຄົນ. ລໍເບິ່ງນຳກັນວ່າມີພານຜູ້ໃດແດ່ໄປນຳກັນ. ຮອດແລ້ວທຸກຄົນ ເຕັມລົດເລີຍນະ. ສະບາຍດີອ້າຍ. ສະບາຍດີ ສະບາຍດີ. ໂດຍ ໂອ້ ເພິ່ນກໍມາຮ່ວມເດີນທາງນຳເນາະ. ພໍ່ໃຫຍ່ຈອຍ ແລ້ວກໍພວກອ້າຍເພິ່ນນະ. ບາຍດີພໍ່ໃຫຍ່ຈອຍ. ໄປອີກແລ້ວເນາະ. ຫຼັງລົງມາຫວ່າງໃດນີ້ ຂຶ້ນອີກແລ້ວ ບໍ່ເມື່ອຍບໍ່? ເມື່ອຍຢູ່ ຂໍໂທດເອົາ. ໂອ້ ເນາະ ເພິ່ນມັກໄປເນາະ. ເມື່ອຍຢູ່ເພິ່ນວ່າ ແຕ່ວ່າສູ້ໄດ້ແນວມັກເນາະ. ສະບາຍດີອ້າຍ ສະບາຍດີ. ໄດ້ຂອງມາຕ້ອນຫຼານນ້ອຍນະທຸກຄົນ ເບິ່ງແດ່. ສຽງຄົນເວົ້າຄືຂ້ອຍວະ ເພິ່ນກໍເລີຍຊາໆ ຖືໄວ້ ຖືໄວ້ ເອົາ ຖືໄວ້ ເອົາ ເອົາ. ຕອນນີ້ເພິ່ນກະກຳລັງຈັດກະກຽມສິ່ງຂອງນະທຸກຄົນ ເອົາຈາກລົດນັ້ນມາຊິໃຫ້ພໍ່ນ້ອງມິວໄປສົ່ງແຫຼະ ຢູ່ຕີນພູເນາະ. ຫຼາຍຄົນຄັກເນາະ. ປານຮຽງ ລອບນີ້ໄດ້ຮ່ວມແລ້ວບໍ່ ຄິດຮອດເມຍບໍ່? ໂອ້ຍ ສ່ຳດອກກະພໍ ມັນຂຶ້ນດົນແລ້ວເນາະ. ອ້າວ ໝານໆ ລອບນີ້ຊິໄດ້ແຕ່ພໍ່ນ້ອງມິວແຫຼະ ບໍ່ໄດ້ໄປນຳລອບນີ້ເນາະ. ນີ້ເວີຍ ອ້າຍເພິ່ນໄດ້ຂອງຝາກມາໃຫ້ນີ້. ໃສ ໄດ້ອີ່ຫຍັງ? ໂອ້ ຂອງຝາກວະນີ້. ເຄື່ອງຫຼິ້ນນະ. ໂອ້ ແນວ ຂ້ອຍຊິບອກເຈົ້າເດີ ຄັນວ່າພານໃຫຍ່ຢາກໄປປ່າ ຂໍກຸນແຈດີໆ ຖິ້ມໂລດ ໄປບໍ່ໄດ້ ຄັນບໍ່ມີໂຕນີ້. ມີແຕ່ວ່າເມຍເສຍແລ້ວ ລາວກໍເສຍໄວ້. ໄປເຊື່ອງບໍ່? ພໍດີໄຫ້ໂລດແລ້ວຫາ. ເຮັດຈັ່ງໃດ ແນວຕິດພາລະເນາະ ໄປບໍ່ໄດ້ອີກພຸ້ນແຫຼະ ລອບໜ້າອີກ. ອ້າຍເພິ່ນໄດ້ຂອງຂວັນມາໃຫ້ພໍ່ນ້ອງມິວ. ໂທລະສັບ. ດີໃຈບໍ່ເຮີ້ຍ? ໂອ້ຍ ກໍດີໃຈແລ້ວ ກູຈະເກັບອາວຸດ. ຜູ້ຍ່າງກ່ອນກໍຍ່າງນະ ລວມແລ້ວພໍດີ 10 ຄົນ. ທີມງານເຮົາ ເຄື່ອງຂອງເຕັມລົດເລີຍນະ ແຕ່ວ່າພາກສ່ວນໜຶ່ງກໍໄດ້ເດີນທາງຍ່າງໄປກ່ອນແລ້ວນະ. ພໍ່ນ້ອງມິວເພິ່ນກໍໄດ້ໄປສົ່ງ. ເດີນທາງມື້ນີ້ກໍລວມທັງໝົດກໍມີຢູ່ 10 ຄົນນະທຸກຄົນ ແຕ່ວ່າພໍ່ນ້ອງມິວເພິ່ນບໍ່ໄດ້ໄປນຳເນາະ ມີແຕ່ໄປສົ່ງຢູ່ຫຼັງພູເນາະ ຊິເຈຍເຄື່ອງເຈຍຂອງນີ້ແຫຼະ ຂຶ້ນໄປສົ່ງທີມງານຂອງເຮົາ ພວກອ້າຍເພິ່ນນຳນະ. ບໍ່ໄດ້ໄປ ໄປຮອດຫຼັງພູກໍດີໃຈເພິ່ນວ່າ. ເອົາ ແມ່ນ້ອງມິວກໍຊິຫາກິນເຂົ້າກິນນ້ຳ ແລ້ວກໍຊິໄປແຍ່ໄຂ່ມົດແດງທຸກຄົນຈັກໜ່ອຍນະ. ລໍເບິ່ງນຳກັນ ແມ່ນ້ອງມິວກໍຊິໝານຫຼືບໍ່ມື້ນີ້ ລໍລຸ້ນນຳກັນທຸກຄົນ. ອ້າວ ຕອນນີ້ກໍໄດ້ເວລາໜ້າທີ່ຂອງເຮົາ ໄດ້ມາແຍ່ໄຂ່ມົດແດງແລ້ວທຸກຄົນ. ຄືແມ່ນ້ອງມິວນີ້ເຫັນໄວ້ຢູ່ຕົ້ນຄໍຕົ້ນໜຶ່ງ ແລະຊິມາແຍ່ເອົານະທຸກຄົນ. ຕົ້ນດຽວນີ້ແຫຼະ ຢູ່ກາງນານີ້ ຕົ້ນກາງນາຂອງເຮົາເອງ. ຮັງມົດແດງກໍຕ່ຳໆ ເຫັນໄວ້ຢູ່ສອງຮັງນີ້ທຸກຄົນ. ໂອນໂຕນເລີຍນີ້ ໄຂ່ຄືຊິເຕັມຮັງ. ນີ້ຮັງທີສອງ ຮັງທີສອງກໍຢູ່ຕ່ຳໆນີ້ ທີ່ແມ່ນ້ອງມິວຊິແຍ່ເບິ່ງ. ເຫັນໄວ້ ເຫັນໄວ້ຕັ້ງແຕ່ຕອນເຊົ້າພຸ້ນແຫຼະ ກໍຊິມາແຍ່ເອົາ ເລີຍບໍ່ໄດ້ມາ ຄາຫັ້ນຄານີ້. ເຮົາຊິມາເບິ່ງວ່າສອງຮັງນີ້ຊິໄດ້ບໍ່ຈັກກຳ. ບໍ່ໄດ້ຫວັງຫຼາຍເດ້ ຫວັງຈັກກຳ ເພາະວ່າຮັງນ້ອຍເດ້. ໂອ້ຍເນາະ ເບິ່ງນີ້ ໄດ້ຄືກຳໜຶ່ງ ປາໂທ້ ນີ້ແມ່ ແມ່ເປັນຕາຢ້ານ ເອົາມືໄປຈຸ່ມໃສ່ນີ້ຄືຊິສຸກເລີຍ ເກືອບໄດ້ເລີຍນະ.